ຊຸດຊົນເຜົ່າອາຄາເນາະ ນີ້ແຫຼະທຸກຄົນ ຊຸດຊົນເຜົ່າອາຄາຂອງຜູ້ແຟນເກົ່າເນາະ. ແຕ່ວ່າຕອນນີ້ເພິ່ນກໍມີລູກມີຫຼານໄປແລ້ວ ເຮົາກໍບໍ່ກ່ຽວ ແຕ່ວ່າມັນກໍເປັນຄວາມຊົງຈຳດີໆຄັ້ງໜຶ່ງ ວ່າເຄີຍມີຄວາມຮູ້ສຶກດີໆຕໍ່ກັນເນາະ. ຢ່າງໜ້ອຍຄົນເຮົາເລີກກັນໄປກໍເປັນໝູ່ເປັນເພື່ອນ ເປັນພີ່ເປັນນ້ອງກັນໄດ້ໝົດ. ຮູ້ຈັກຜູ້ສາວຜູ້ໜຶ່ງ ເປັນຄົນຢູ່ຄົນລະເມືອງກັນເນາະ ຕອນນ້ອຍນະ ຄືໄດ້ວ່າຮຽນ ມ.2 ມ.1 ມ.2 ມ.3 ເລີຍ. See you soon. ອັນນີ້ເປັນໝູ່ເນາະ ເປັນໝູ່ຄົນມົງໂກເລຍເນາະ ມົງໂກເລຍເນາະ ຕອນສະໄໝຢູ່ຫວຽດນາມເນາະ ເຂົາຂຽນກາດມາໃຫ້. ເຈົ້າຂອງລາຍເຊັນນີ້ຕາຍໄປແລ້ວເນາະ. ໂອເຄ ເຈົ້າຂອງລາຍເຊັນນີ້ຕາຍໄປແລ້ວ ພອນສັກເນາະທຸກຄົນ ເພື່ອນຂຽນໄວ້ ບາດ 2 ບາດ ອັນນີ້ໜ້າຈະເປັນ 10 ບາດ 10 ບາດເນາະ. ນີ້ເງິນຫຼຽນ ເງິນຫຼຽນ ອັນນີ້ບໍ່ຮູ້ວ່າເງິນແມ່ນຫຍັງ. ອັນນີ້ຈຳໄດ້ວ່າສະໄໝຮຽນການທະຫານປີ ມ.7 ເນາະທຸກຄົນເນາະ ເຫັນບໍ່? ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເປັນມື້ສັນວັນດີ ເປັນມື້ເປັນບຸນນະ ຫຼືວ່າບຸນກິນຈຽງຂອງຊົນເຜົ່າອາຄາເນາະ. ເປັນເທດສະການອີກເທດສະການໜຶ່ງທີ່ກ່ອນທີ່ຈະໄປສັກເຂົ້າໄຮ່ ເຂົາຕ້ອງກິນບຸນກິນຈຽງຕົວນີ້ກ່ອນ. ແລ້ວກໍພໍດີມີໂອກາດໄດ້ຢູ່ບ້ານໄດ້ຢູ່ເຮືອນເນາະ ເຮົາກໍເລີຍວ່າຊິເປີດຂອງສະສົມ ຫຼືວ່າຂອງແບບບັນທຶກຄວາມຊົງຈຳຕ່າງໆຂອງຂ້ອຍຕັ້ງແຕ່ນ້ອຍເນາະ ມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນກັນ. ແລ້ວກໍພໍດີວ່າເປັນກັນມາຄົ້ນເບິ່ງເລື່ອງລາວຕ່າງໆ ຫຼືວ່າຄວາມຫຼັງເລື່ອງເກົ່າໆທີ່ເຮົາສະສົມ ຫຼືວ່າບັນທຶກໄວ້ໃນຕາມສະໝຸດບັນທຶກແມ່ນຫຍັງຕ່າງໆຂອງຂ້ອຍເນາະ ຕັ້ງແຕ່ນ້ອຍພຸ້ນແຫຼະ ຈົນມາຮອດດຽວນີ້ເນາະ. ເພາະວ່າເຮົາບໍ່ໄດ້ເປີດມາເປັນປີ 2 ປີແລ້ວ ບໍ່ຮູ້ວ່າໂຕມອດໂຕແມ່ນຫຍັງກິນໝົດແລ້ວ. ດຽວຊິພາທ່ານຜູ້ຊົມໄປລຸ້ນໄປເບິ່ງນຳກັນພ້ອມໆກັນເລີຍເນາະ. ບໍ່ໄດ້ເປີດດົນນະທຸກຄົນ. ນີ້ ພວກນີ້ຈະເປັນພວກປຶ້ມໝົດນະທຸກຄົນ. ນີ້ ປຶ້ມເລື່ອງຕ່າງໆ ແມ່ນຫຍັງ ແມ່ນໝົດເນາະ. ເຮົາຊິເປີດຕົວໃດດີກ່ອນນະ ໃສ່ໃຈບໍ່ໄດ້ເບິ່ງແມ່ນຫຍັງເລີຍເນາະ ແລ້ວກໍເລີຍວ່າອັນນັ້ນເນາະ. ເຮືອນກໍຄ່ອນຂ້າງເປື້ອນເນາະ ເພາະວ່າບໍ່ທັນເຮັດເຮືອນແລ້ວເທື່ອ ບໍ່ທັນເຮັດບ້ານແລ້ວເທື່ອເນາະ. ອັນນີ້ກໍຈະເປັນເຮືອນຂອງນ້ອງຊາຍ. ນີ້ ໂອ້ ນີ້ ອັນນີ້ຈະເປັນເສື້ອຂອງອາຄາເດີທຸກຄົນເດີ. ເຫັນບໍ່ ເປັນແຕ່ເງິນໝົດເດີນີ້ນະ ເຫັນບໍ່ ເປັນເງິນໝົດເດີ. ອັນນີ້ຈະເປັນເສື້ອອາຄາທີ່ຂ້ອຍນຸ່ງສະໄໝຕອນຮຽນເນາະ ຄືສະໄໝຕອນຮຽນຢູ່ ມັນເປັນ ຂ້ອຍຮຽນຢູ່ໂຮງຮຽນຊົນເຜົ່ານະ ໂຮງຮຽນສາມັນກິນນອນເນາະ ໂຮງຮຽນກິນນອນຫັ້ນນະ ມັນເປັນໂຮງຮຽນປະຈຳເລີຍເນາະ ນອນຢູ່ພຸ້ນ ກິນພຸ້ນ ຮຽນຢູ່ພຸ້ນເລີຍ. ກໍເລີຍວ່າ ຖ້າຜູ້ໃດເປັນຊົນເຜົ່າໃດກໍເວລາໄປເຄົາລົບທຸງຊາດນະ ມື້ວັນຈັນເນາະ ເຮົາຈະໄດ້ນຸ່ງເສື້ອຊົນເຜົ່າຕົວເອງໄປ. ສົມມຸດວ່າຂ້ອຍເປັນອາຄາ ຂ້ອຍຕ້ອງໄດ້ນຸ່ງຊຸດອາຄາໄປເນາະ. ກໍເລີຍວ່ານີ້ ມີອັນນີ້ ດຽວຊິນຸ່ງໃຫ້ເບິ່ງ. ພໍດີເລີຍເນາະ ມື້ນີ້ເປັນວັນກິນຈຽງເນາະ ເປັນບຸນເດ້ ນຸ່ງ ໂອ້ ງາມ ໂອ້ ລືມໝົດແລ້ວ ບໍ່ໄດ້ນຸ່ງ. ນີ້ຫຼາຍຄົນບໍ່ເຄີຍເຫັນຂ້ອຍນຸ່ງຊຸດຊົນເຜົ່າອາຄາເນາະ. ນີ້ແຫຼະທຸກຄົນ ຊຸດຊົນເຜົ່າອາຄາຂອງຜູ້ຊາຍເດີ ອັນນີ້ເດີ. ແຕ່ນີ້ ນີ້ ແລ້ວກໍມີຖົງ ນີ້ມີຖົງບ່ອນໃສ່ເງິນ. ອັນນີ້ຈະເປັນເງິນໝົດເດີທຸກຄົນເດີ ເງິນ ທີ່ເງິນບໍ່? ແມ່ນ. ນີ້ ອັນນີ້ແມ່ນເງິນ ເງິນຫົວໜາມ ເປັນເງິນຫົວໜາມຂອງຝຣັ່ງເສດເນາະ. ນີ້ ໂອເຄ ຕອນນີ້ເຮົາຊິ ນີ້ ອັນນີ້ກໍຈະເປັນພວກຮູບເກົ່າໆເດີພີ່ນ້ອງເດີ ດຽວຊິໃຫ້ເບິ່ງເນາະ. ແຕ່ເມື່ອກ່ອນມັນບໍ່ມີຮູບຕົວກ້ອງຕົວແຈ້ງເນາະ ກໍປະມານນີ້ທຸກຄົນເນາະ. ນີ້ ໂອ້ ມັນມົວໝົດ ໜ້າຈະຝົນຖືກບໍ. ອັນນີ້ຈຳໄດ້ວ່າສະໄໝຮຽນການທະຫານປີ ມ.7 ເນາະທຸກຄົນເນາະ ເຫັນບໍ່? ນີ້ເດີ ກຳລັງຈັບປືນເຊກາເຊຢູ່. ອັນນີ້ກໍຈະເປັນວັນທີ່ ເບິ່ງກັນ ອັນນີ້ໜ້າຈະເປັນ ມ.6 ຫຼືວ່າ ມ.7 ຄືກັນ ບໍ່ແນ່ໃຈຄືກັນເນາະ. ນີ້ເປັນກັບ ຖ່າຍກັບເພື່ອນໆເນາະ ສະໄໝເຕະບານ ກິລາ ກິລາຫ້ອງ. ຄວາມຊົງຈຳດີໆຄັ້ງໜຶ່ງໃນໄວເປັນນັກຮຽນຂອງຄຳສີ ພັງກາປໍ. ນີ້ ໜ້າຈະເປັນແບບປຶ້ມໄດອາຣີ ຫຼືວ່າເປັນສະໝຸດບັນທຶກຄວາມຊົງຈຳ ຄືບໍ່ຮູ້ວ່າບ່ອນອື່ນ ຫຼືວ່າໂຮງຮຽນອື່ນເຂົາເຮັດບໍ່ເນາະ. ເວລາຊິຈາກກັນ ວ່າເວລາທີ່ຮຽນຮ່ວມກັນກັບໝູ່ລຸ້ນດຽວກັນ ແລ້ວກໍເຮົາຊິຂຽນຄວາມຊົງຈຳ ຊິຂຽນຄວາມຮູ້ສຶກໃສ່ໄປ ແລ້ວກໍຕິດຮູບຕົວເອງໄວ້ເນາະ. ແລ້ວເວລາຈາກກັນ ເວລາຜ່ານໄປເປັນ 9 ປີ 10 ປີ ເວລາເຮົາມາອ່ານຄືນ ມັນຈະມີຄວາມຊົງຈຳ. ໂອເຄ ລຸ້ນໄປນຳກັນເບິ່ງທຸກຄົນ. ອັນນີ້ກໍ ນີ້ ແຕ່ມາພີ້ຕາກ້ອງ ອັນນີ້ກໍເປັນຂ້ອຍເອງເນາະ. ນີ້ ອັນນີ້ມັນໜ້າຈະເປັນ ມ.1 ເນາະ. ນີ້ຂຽນໄວ້ວ່າ ເພື່ອນຮ່ວມທຸກ ຄັ້ງໜຶ່ງທີ່ໂຮງຮຽນສູນວິຊາຊີບຊົນເຜົ່າເມືອງນາໝໍ້. ນີ້ ອັນນີ້ຈະເປັນຂອງຂ້ອຍ ແລ້ວກໍອັນນີ້ຈະເປັນຮູບເກົ່ານະ ອັນນີ້ບໍ່ວ່າກັນ ຕອນນີ້ເຂົາ ອັນນີ້ຮູບເກົ່າ ອັນນີ້ຮູບເກົ່າ ຕອນນີ້ເຂົາກໍມີຜົວມີລູກໝົດແລ້ວແຫຼະນີ້. ໜ້າຈະເປັນແຟນເກົ່າສະໄໝຮຽນຢູ່ອັນຫວຽດນາມເນາະ. ບໍ່ໃຫ້ເບິ່ງ ມີຫຍັງທີ່ຂ້ອຍຂຽນຂຶ້ນມາແລ້ວກໍຂ້ອຍກໍເກັບໄວ້ນະ ເຫັນບໍ່? ລາຍມືອັນນີ້ເດີ ທຸກຄົນເຫັນບໍ່? ສວຍງາມບໍ່? ລາຍມືຂ້ອຍເດີນີ້ເດີ. ນີ້ ອັນນີ້ມັນກໍເປັນຄວາມຊົງຈຳດີໆຄັ້ງໜຶ່ງສະໄໝເປັນນັກຮຽນເນາະ ກໍເລີຍເກັບໄວ້ ເຫັນບໍ່? ໂອ້ ຂຽນຫຼາຍອັນ. ນີ້ຈະເປັນພວກບົດຄວາມ ບົດວິເຄາະ ບົດອະທິບາຍ ບົດພິສູດ ມີຫຍັງທີ່ຂຽນຂຶ້ນ ແລ້ວກໍບົດເຄາະວິ ອັນນັ້ນເອງເນາະ. ແລ້ວກໍນີ້ ອັນນີ້ຄືອີກອັນໜຶ່ງ ອີກອັນໜຶ່ງເນາະທຸກຄົນ. ອັນນີ້ຈະເປັນອູລາບູຕານ ອັນນີ້ຈະເປັນ ເຫັນບໍ່? ອັນນີ້ອູລາບູຕານນີ້ຈະເປັນເມືອງຫຼວງຂອງມົງໂກເລຍ ມົງໂກເລຍເນາະ. ອັນນີ້ຈະເປັນກາກເນາະ ທີ່ໝູ່ຂຽນມາໃຫ້ ໝູ່ມົງໂກລີນີ້ແຫຼະທຸກຄົນ. ນີ້ເຂົາຂຽນເປັນພາສາຫວຽດນາມເດີ. ເຂົາຂຽນວ່າ Em chỉ muốn em biết rằng em rất vui khi quen em. Em rất hạnh phúc vì có em là một phần trong cuộc đời. ນີ້ເຂົາຂຽນອັນນີ້ Chỉ muốn em biết rằng là ນ້ອງພຽງແຕ່ຢາກໃຫ້ອ້າຍຮູ້ວ່າ ນ້ອງມີຄວາມສຸກຫຼາຍທີ່ໄດ້ຮູ້ຈັກອ້າຍ ມີຄວາມພາກພູມໃຈຫຼາຍທີ່ໄດ້ໃຫ້ອ້າຍມາເປັນສ່ວນໜຶ່ງໃນຊີວິດ ທີ່ເວົ້າງ່າຍໆຄືມາເປັນຄົນທີ່ຮູ້ຈັກກັນຫັ້ນນະທຸກຄົນເນາະ. See you soon. ອັນນີ້ເປັນໝູ່ເນາະ ເປັນໝູ່ຄົນມົງໂກເລຍເນາະ ມົງໂກເລຍເນາະ ຕອນສະໄໝຢູ່ຫວຽດນາມເນາະ ເຂົາຂຽນກາກມາໃຫ້. ນີ້ ມີຕົວນີ້ພ້ອມ ນີ້ ຊາລາເນາະ. ອັນນີ້ກໍສະໄໝຕອນຮຽນ ມ.ຕົ້ນ ມ.ປາຍເນາະ ມ.ປາຍເນາະ ສາວນ້ອຍ ຕອນນັ້ນນີ້ຂ້ອຍຮຽນ ມ.7 ບໍ່ເນາະ ແລ້ວກໍມີສາວນ້ອຍຮຽນ ມ.3 ນີ້ແຫຼະ ເຂົາມາມັກ ແລ້ວກໍມາເຮັດອັນນີ້ໃຫ້ ແລ້ວກໍເກັບໄວ້ທຸກຄົນ. ມີຕົວນີ້ ແລ້ວກໍມີໝອນພ້ອມເນາະ. ຕອນນີ້ກໍໜ້າຈະເອົາຜົວແລ້ວແຫຼະທຸກຄົນ ບໍ່ໄດ້ຕິດຕໍ່ກັນເນາະ. ນີ້ ອັນນີ້ກໍຄືຄວາມຊົງຈຳດີໆເນາະ ບໍ່ເປັນຫຍັງ ຜ່ານໄປໝົດລະ. ອັນນີ້ຄືເງິນບາດເດີທຸກຄົນເດີ ບໍ່ໄດ້ໃຊ້ນະ. ເວລາໄປຫຼິ້ນຢູ່ໄທແລ້ວກໍ ເວລາເຮົາຊື້ຂອງແມ່ນຫຍັງ ເຂົາຈະຖອນມາເປັນເງິນຈັ່ງນີ້ເນາະ ຫຼຽນເນາະ 1 ບາດ 2 ບາດ ອັນນີ້ໜ້າຈະເປັນ 10 ບາດ 10 ບາດເນາະ. ນີ້ເງິນຫຼຽນ ເງິນຫຼຽນ ອັນນີ້ບໍ່ຮູ້ວ່າເງິນແມ່ນຫຍັງ ບໍ່ແນ່ໃຈຄືກັນ ເປັນເງິນປະເພດໃດ ຂອງປະເທດໃດບໍ່ແນ່ໃຈເນາະ ເກັບໄວ້. ອັນນີ້ເງິນບາດ ອັນນີ້ເງິນບາດ ອັນນີ້ເງິນຫົວໜາມຝຣັ່ງເດີ. ນີ້ເນາະ ຕົວນີ້ໜ້າຈະເປັນຂອງປອມ ບໍ່ແມ່ນແທ້ດອກ. ນີ້ ອັນນີ້ມີຄວາມຊົງຈຳດີໆອີກອັນໜຶ່ງທຸກຄົນ ເຫັນບໍ່? ອັນນີ້ເຂົາຂຽນວ່າ Hữu nghị T78 trong trái tim tôi ເນາະ. ອັນນີ້ເປັນ Hữu nghị T78 ຄືໂຮງຮຽນມິດຕະພາບ T78 ເນາະ ໃນຫົວໃຈຂອງຂ້ອຍນະ ຖ້າຈະແປຕາມພາສາລາວ ຄືເປັນໂຮງຮຽນໜຶ່ງທີ່ເປັນໂຮງຮຽນຊົນເຜົ່າ ແລ້ວກໍເປັນບ່ອນໂຮງຮຽນໜຶ່ງທີ່ ມັນກໍເປັນບ່ອນທີ່ກຽມພາສາຫວຽດນາມຂອງນັກສຶກສາລາວທີ່ຈະໄປຮຽນຕໍ່ຢູ່ຫວຽດນາມເນາະ ຕັ້ງຢູ່ຮ່າໂນ້ຍເນາະ ເມືອງຟຸກເທາະທຸກຄົນ. ແລ້ວກໍອັນນັ້ນກໍຈະມີຮູບຂອງຜູ້ນຳ ອັນນີ້ບໍ່ເວົ້າແລ້ວ ນີ້ແລ້ວກໍຊິເບິ່ງເນາະ ຄືຊຸດນີ້ໜ້າຈະມີຫຼາຍຮ້ອຍ ຮ້ອຍປາຍກວ່າຄົນເນາະ ຊຸດທີ່ຂ້ອຍໄປຮຽນນຳກັນເນາະ. ດຽວຊິເປີດອັນຂອງຂ້ອຍ ຫ້ອງຂ້ອຍໃຫ້ເບິ່ງເນາະ. ມັນຈະມີ TV1 TV2 TV3 ຮອດ TV7 ເນາະ. TV ແປວ່າ tiếng Việt ເນາະ tiếng Việt ແປວ່າພາສານະ ພາສາຫວຽດຫັ້ນນະ ພາສາຫວຽດ 1 ພາສາຫວຽດ 2 ພາສາຫວຽດ ມັນຈະມີແຕ່ນີ້ເນາະ ເວລາໄປຮຽນນະ. ເອົາຊິໃຫ້ເບິ່ງ TV ຫ້ອງຮຽນຂອງຂ້ອຍນີ້ ເຫັນບໍ່? ເຫັນໜ້າຂ້ອຍຢູ່ບ່ອນໃດ? ອັນນີ້ TV4 ເດີ ຕ້ອງເປີດທາງພີ້ຂຶ້ນມາຈຶ່ງຈະເຫັນ. ອັນນີ້ສະໄໝກຽມພາສາຢູ່ຫວຽດນາມເນາະ ມິດຕະພາບ T78 ແຫ່ງຈັບປີກໃຫ້ຄວາມໃຝ່ຝັນ. ນີ້ເປັນອັນຄວາມຊົງຈຳເນາະທຸກຄົນເນາະ. ອັນນີ້ຂ້ອຍພີ້ເດີທຸກຄົນເດີ. ນີ້ເນາະ ຜູ້ນີ້ ແລ້ວກໍນີ້ຂ້ອຍຢູ່ພີ້ເນາະ. ຜູ້ນີ້ຄືຂ້ອຍເນາະ ຄຳສີ ນີ້ ພັງກະປໍ 13 ເດືອນ 8 ປີ 93 ອຸດົມໄຊ ບ້ານເກີດເນາະ. ຄືໃນນີ້ຈະມີອັນໝູ່ໆເພື່ອນໆທີ່ມາຈາກຫຼາຍພາກຂອງລາວເນາະ ຄືມາແຕ່ ຕັ້ງແຕ່ຜົ້ງສາລີ ຈຳ ອັດຕະປື ຈຳປາສັກເນາະ ແຕ່ລະແຂວງມີໝົດທຸກຄົນ. ອັນນີ້ກໍເວລາຮຽນຂອງຂ້ອຍ ຂອງຫ້ອງຮຽນຂ້ອຍນີ້ແຫຼະ. ອັນນີ້ເພິ່ນຢູ່ພີ້ ອັນນີ້ຂ້ອຍຢູ່ພີ້ ນີ້ນະ ນີ້ຄືຄວາມຊົງຈຳ. ແລ້ວກະອັນນີ້ຈະເປັນອາຈານສອນສອງຄົນເດີທຸກຄົນເດີ ເປັນອາຈານສອນເປັນຄົນຫວຽດ ຄົນຫວຽດນາມ. ແລ້ວກະອັນນີ້ຈະເປັນໝູ່ເພື່ອນໆທີ່ຕ່າງຫ້ອງເນາະ ບໍ່ຮູ້ວ່າໃຜເປັນໃຜເນາະ. ອັນນີ້ເປັນຂອງປີ ສົກຮຽນ 2014-15 ເດີ ກີອຽວ ຫຼື ຊຽງລາວ ຄວາຮອກ ນີ້ເນາະ 2014-15 ທຸກຄົນ. ຈຽງຫົວຫງິເຕະເວຕາມເນາະ ມີຄວາມຊົງຈຳຫຼາຍກັບໂຮງຮຽນໂຕນີ້. ອົກຫັກບໍ ຜິດຫວັງບໍ ຮຽນກິນເຫຼົ້າ ຮຽນກິນເບຍ ຮຽນສູບຢາ ຢູ່ນີ້ໝົດ ຍ້ອນອົກຫັກ. ໂອເຄທຸກຄົນ ອັນນີ້ກໍຜ່ານໄປ. ໂອ້ ແລ້ວກໍພວກນີ້ກໍຈະເປັນພວກປຶ້ມອີ່ຫຍັງນີ້ ຄືໂຕນີ້ກໍຈະເປັນປຶ້ມພາສາຈີນເນາະທຸກຄົນເນາະ. ເປັນຄົນຄ່ອນຂ້າງອ່ານໜັງສືຫຼາຍໆ ສະໄໝກ່ອນເນາະ. ນີ້ຈະເປັນ ອັນນີ້ກໍຈະເປັນພວກປຶ້ມຮຽນຕຳລາຂອງຂ້ອຍຫຼາຍຢູ່ເນາະ ແຕ່ມີແຕ່ປຶ້ມ ອັນນີ້ມີແຕ່ປຶ້ມໝົດ. ແລ້ວກໍຢູ່ພີ້ອີກອັນໜຶ່ງ ເປີດເບິ່ງ ນີ້ຄື ອັນນີ້ຄື ໂອ້ ແຕກແລ້ວ ແຕກແລ້ວເນາະ. ມື້ນີ້ເຫັນບໍ່ ເມື່ອກີ້ຂ້ອຍນັ່ງໃສ່ ອັນນີ້ຄືຖ່າຍຢູ່ຫາດລອງເນາະ ຖ່າຍຢູ່ ບໍ່ແມ່ນຫາດລອງ ເສີມເຊີນເນາະທຸກຄົນ ທະເລເສີມເຊີນ ໜ້າຈະຢູ່ທີ່ພາກເໜືອຂອງຫວຽດນາມເນາະ ຢູ່ແຂວງແທງຮວາ ຖ່າຍກັບສະໄໝຮີກຽມພາສາຫວຽດນາມເນາະ. ອັນນີ້ກໍເປັນແຟນເກົ່າເນາະ ແຕ່ວ່າຕອນນີ້ເພິ່ນກໍມີລູກມີຫຼານໄປແລ້ວ ເຮົາກໍບໍ່ກ່ຽວ ແຕ່ວ່າມັນກໍເປັນຄວາມຊົງຈຳດີໆຄັ້ງໜຶ່ງ ວ່າເຄີຍມີຄວາມຮູ້ສຶກດີໆຕໍ່ກັນເນາະ. ຢ່າງໜ້ອຍຄົນເຮົາເລີກກັນໄປກໍເປັນໝູ່ເປັນເພື່ອນ ເປັນພີ່ເປັນນ້ອງກັນໄດ້ໝົດນະທຸກຄົນ ບໍ່ຈຳເປັນເນາະ ເພາະວ່າກ່ອນ ຄືເຊື່ອວ່າຕ່າງຄົນຕ່າງມີແນວທາງຂອງຕົວເອງແຫຼະ ທີ່ຈະຈາກກັນໄປເນາະ ອັນນີ້ກໍບໍ່ວ່າກັນເນາະ. ແຕ່ກໍຢ່າງໜ້ອຍກໍເປັນຄວາມຊົງຈຳເນາະ ເກັບໄວ້ບໍ່ເປັນຫຍັງ. ຢ່າງໜ້ອຍກໍບາງຄົນກໍເລີກກັນໄປກໍຕັດຮູບຖິ້ມ ເອົາຮູບຖິ້ມ ຂ້ອຍບໍ່ເຮັດເນາະ ຢ່າງໜ້ອຍກໍເປັນຄວາມຊົງຈຳນະ. ໂອເຄ ປະໄວ້. ໂອເຄ ເຮົາຊິຄົ້ນເບິ່ງອັນໃດອີກ. ອັນນີ້ຈະເປັນພວກຕຳລາເດີທຸກຄົນເດີ. ເບິ່ງ ອັນນີ້ເປັນປຶ້ມອີ່ຫຍັງນີ້. ອັນນີ້ກໍຈະເປັນພວກໜັງສືອາຂ່າທີ່ຂ້ອຍບັນທຶກໄວ້ເນາະ ພວກນີ້ເນາະ. ອັນນີ້ຈະເປັນກ່ຽວກັບ ຂຽນກ່ຽວກັບຂອງຊົນເຜົ່າອາຂ່າໝົດແຫຼະນີ້. ໂອ້ ນີ້ ອັນນີ້ກໍເປັນປຶ້ມໝົດ ປຶ້ມໝົດທຸກຄົນ. ອັນນີ້ກໍຈະເປັນພວກ ຢ່າງທີ່ບອກໄປເມື່ອກີ້ເນາະ ຂ້ອຍເປັນຄົນມັກອ່ານ ມັກອ່ານ ມັກອ່ານຕະກີ້ນະ ກໍເລີຍວ່າຈະເກັບໄວ້ພວກນີ້ຫຼາຍຢູ່. ນີ້ ຖົງອາຂ່າເດີທຸກຄົນເດີ ເຫັນບໍ່? ໂອ້ໂຫ ອັນນີ້ກໍໜ້າຈະເປັນຖົງຂອງຊົນເຜົ່າອາຂ່າ ທາງຜົ້ງສາລີເນາະ. ອັນນີ້ກໍແມ່ນ ເວົ້າງ່າຍໆ ແຟນເກົ່າເຮັດໃຫ້ທຸກຄົນ ແລ້ວກໍເລີຍບໍ່ໄດ້ເປ້. ນີ້ ເກັບໄວ້ເປັນອັນນັ້ນເນາະ ງາມຢູ່ ຂອງອາຂ່າເດີ ຖົງອາຂ່າ ກະເປົາອາຂ່ານັ້ນແຫຼະທຸກຄົນ. ນີ້ ເປ້ຊະ ເອົ້າ ມື້ນີ້ກໍເປັນບຸນເປັນງານ. ນີ້ ມາພີ້ ອັນນີ້ອີກແລ້ວ. ນີ້ ຮູບ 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 ຮູບເດ້ທຸກຄົນ ຫາຊິເພິ່ນຜ່ານໄປແບບຍາວໆ. ນີ້ ນີ້ ແຕ່ສະໄໝໃດ ສະໄໝໃດບຸ. ນີ້ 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 ຈະມີສາວນ້ອຍສາວໃຫຍ່ເດ້ຕະກີ້ນະ. ນີ້ ເຈົ້າຊູ້ບໍ່ທຳມະດາເດ້ ແຕ່ກ່ອນເນາະ. ອັນນີ້ກໍຈະເປັນຮູບເກົ່າໆທຸກຄົນ ບໍ່ວ່າກັນເນາະ ເລື່ອງເກົ່າເລື່ອງລາງ. ອັນນີ້ກໍຄືຮູບທີ່ເຮົາເກັບສະສົມໄວ້ ດຽວຜ່ານເວລາຜ່ານໄປ ເວລາຂ້ອຍຕາຍໄປ ບາດຂ້ອຍມີລູກມາ ມັນມີຄຸນຄ່າເດ້ທຸກຄົນ. ໂອ້ ອັນນີ້ຈະເປັນເສື້ອ. ໂອ້ ອັນນີ້ຄື ໂອ້ ເຫັນແລ້ວກໍຄິດຮອດເນາະ ຢາກກັບໄປຮຽນວິຊາພາສາຈາຍເນາະ. ນີ້ຄືເສື້ອສະໄໝ ມ.6 ມ.7 ເນາະ ກ່ອນທີ່ຊິຈົບໄປກະນະ ເຮົາຈະໄດ້ເຊັນລາຍເຊັນແມ່ນຫຍັງໃຫ້ກັນວ່າ ຊິໄດ້ຈາກແລ້ວນະ ຈົບ ມ.7 ແລ້ວ. ອັນນີ້ໜ້າຈະເປັນເສື້ອທີ່ນຸ່ງໄປຕອນແລງເນາະ ຄືມີສອງຜືນ ແຕ່ວ່າຜືນໜຶ່ງບໍ່ເປັນຕານຸ່ງແລ້ວ ມັນລາຍໝົດ ເປັນໄດ້ລາຍເຊັນຂອງໝູ່ໝົດເນາະ. ແລ້ວໂຕນີ້ກໍຫຼັງຈາກທີ່ເສັງຈົບແລ້ວ ຈົບ ມ.7 ຄືລືມບອກວ່າເປັນຫຍັງຄືມີ ມ.7 ເນາະ ຢູ່ລາວເນາະ ເຜື່ອ FC ຄົນໄທເບິ່ງຢູ່ ຢູ່ລາວມັນບໍ່ມີ ປ.6 ເດ້ທຸກຄົນ ກໍເລີຍວ່າມີ ມ.7 ນະ. ນີ້ວ່າງ່າຍເນາະ ເສື້ອໂຕທີ່ນຸ່ງໄປຕອນເຊົ້າມັນເປື້ອນໝົດ ແລ້ວກໍຕອນແລງ ໄປເສັງຕອນແລງ ແລ້ວກະນຸ່ງໂຕນີ້ໄປ ເສັງຈົບແລ້ວໄປໂຮງຮຽນ ໄປເຂົ້າຮ້ານເຫຼົ້າຮ້ານເບຍເລີຍທຸກຄົນ ສະໄໝນັ້ນ. ໂອ້ ມີຄວາມຊົງຈຳດີໆ ນີ້. ແລ້ວກໍຍ້ອນມີຄວາມຊົງຈຳໂຕນີ້ ແລ້ວຂ້ອຍກໍຂຽນກອນຂຶ້ນມາອັນໜຶ່ງ ມີຢູ່ເນາະ ເກັບໄວ້ບ່ອນດຽວ. ອັນນີ້ຈະເປັນເສື້ອນີ້ ເຫັນ ອັນນີ້ໜ້າຈະ ອັນນີ້ເປັນລາຍເຊັນຂອງຈອນເດີທຸກຄົນເດີ ໝູເນາະ ຊື່ຈອນຢູ່ອຸດົມໄຊເນາະ ສົມລືໄທ ສີວົງສາ ເຜື່ອວ່າເບິ່ງຢູ່. ແລ້ວກະມີລາຍເຊັນຜູ້ໜຶ່ງ ນີ້ຄືອັນນີ້ເນາະ ເຈົ້າຂອງລາຍເຊັນນີ້ຕາຍໄປແລ້ວເນາະ. ໂອເຄ ເຈົ້າຂອງລາຍເຊັນນີ້ຕາຍໄປແລ້ວ ພອນສັກເນາະທຸກຄົນ ເພື່ອນຂຽນໄວ້ນະ. ນີ້ຄຳສີ ອັນນີ້ ມ.5 2 ເດ້ນີ້ ເສື້ອແຕ່ ມ.5 ມ.5 1 ເສື້ອເກົ່າໆ ສະໄໝຮຽນນີ້ເກັບໄວ້. ໂອ້ ເກັບໄວ້ເຍອະເລີຍທີດຽວ. ອັນນີ້ຈະເປັນ ສ່ວນຫຼາຍກໍຈະເປັນພວກຕຳລາ ມີຫຍັງຕ່າງໆເນາະ ເກັບໄວ້. ມັນກໍເປັນອີກຄວາມຊົງຈຳອັນໜຶ່ງທີ່ເຮົາບໍ່ຄ່ອຍໄດ້ຄົ້ນເບິ່ງຊະ ງ່າຍໆເນາະ. ໄປເບິ່ງພີ້ອີກເນາະທຸກຄົນ ນີ້ ອາຢາ ສະໄໝໄວລຸ້ນ ບໍ່ແມ່ນຮອດ ບໍ່ແມ່ນທຳມະດາເດ້. ນີ້ຄືກາກເປັນດອກໄມ້ທຸກຄົນ. ອັນນີ້ຈຳໄດ້ວ່າ ຈຳ ເມື່ອກ່ອນນີ້ຕ້ອງບອກເລີຍວ່າບໍ່ໄດ້ມີແບບຈຳພວກສົ່ງວັອດແອັບ ເຟສບຸກ ລາຍ ຫາກັນ ບໍ່ມີທຸກຄົນ. ມີແຕ່ສາມາດໂທຫາກັນ ບໍ່ມີກັນເຫັນໜ້າເນາະ. ໂທຫາກັນ ແລ້ວກໍສົ່ງທັງຂໍ້ຄວາມ SM ອັນນັ້ນທຸກຄົນ. ແລ້ວກໍຮູ້ຈັກຜູ້ສາວຜູ້ໜຶ່ງ ເປັນຄົນຢູ່ຄົນລະເມືອງກັນເນາະ ຕອນນ້ອຍນະ. ຈື່ໄດ້ວ່າຮຽນ ມ.2 ມ.1 ມ.2 ມ.3 ເລີຍ ມ.2 ມ.3 ແລ້ວກໍໂທຫາກັນ ບໍ່ເຄີຍເຫັນໜ້າ ບໍ່ຮູ້ວ່າໜ້າຕາເປັນຈັ່ງໃດ ຈະເປັນຄົນອ້ວນ ຄົນຈ່ອຍ ຄົນສູງແນວໃດ ບໍ່ຮູ້ແຫຼະ. ແຕ່ວ່າບອກວ່າ ເຮົາກໍຈິນຕະນາ ມັນກໍເປັນຄວາມສຸກອີກແບບໜຶ່ງຂອງໄວລຸ້ນສະໄໝນັ້ນເນາະທຸກຄົນເນາະ. ຄືບ່ອນອື່ນໜ້າຈະມີແຫຼະ ພວກເຟສບຸກມີຫຍັງ ແຕ່ວ່າຍ້ອນວ່າຊ່ວງປີ ມ.1 ມ.2 ກໍຍ້ອນໄປຈັກປີວະ 10 ປາຍປີທຸກຄົນ ໜ້າຈະບໍ່ມີເທື່ອດອກ. ຍ້ອນເຮົາຮຽນບ້ານນອກ ແລ້ວກໍບໍ່ຄ່ອຍມີພວກແມ່ນຫຍັງແຫຼະ ມີແຕ່ໂທຫາກັນ ແລ້ວກໍສົ່ງ SM ຫາກັນ ຄືສະໄໝນັ້ນເນາະ. ແລ້ວກໍໄດ້ຮູ້ຈັກສາວຜູ້ໜຶ່ງ ແລ້ວກໍເພິ່ນຂຽນກາກມາຊ່ວງວັນວາເລັນທາຍບໍ ຫຼືວ່າວັນປີໃໝ່ບໍ ບໍ່ຈັກ ບໍ່ແນ່ໃຈກັນນະ. ນີ້ຂຽນໄວ້ ຕອນນີ້ກະເປັນໝູ່ເປັນເພື່ອນທີ່ດີກັນເນາະ ຕອນນີ້ເນາະ. ຄືຕ້ອງບອກວ່າລົມກັນແຕ່ ມ.2 ມ.3 ມ.4 ໄປເຫັນ ມ.5 4 ປີຈຶ່ງເຫັນນະ ຕອນນ້ອຍນະ ບໍ່ແມ່ນທຳມະດາເດ້. ມັນກໍເປັນແບບຄວາມຮັກແບບ ເຂົາເອີ້ນວ່າ puppy love ນະ. ນີ້ ຂຽນມາຍັງໄວ້ ນີ້ ອັນນີ້ກໍຈະເປັນຮູບ ພວກຮູບ ຄືອັນນີ້ນະ ອັນນີ້ກໍຈະເປັນຮູບ ຕອນນີ້ກໍດຽວຢ້ານເພິ່ນຊິເສຍ ອັນນີ້ກໍເປັນຜູ້ສາວເກົ່າເນາະ. ເສື້ອຄູ່ອີກເດ້ ໄວ້ເບິ່ງດີກວ່າເນາະ. ອັນນີ້ກໍສ່ວນຫຼາຍກໍຈະເປັນອັນນັ້ນເນາະ. ເອີຍ ເປັນແຕ່ຮູບບໍ່ເປັນຕາເບິ່ງເນາະ ເປັນຕາເບິ່ງແຕ່ວ່າເປັນຮູບຄວາມລັບຫຼາຍກວ່າ. ນີ້ເນາະ ຈະເປັນຄວາມຊົງຈຳດີໆ ພີ່ນ້ອງເອີຍ. ລືມບອກແລ້ວ ຄືໂຕນີ້ເນາະ ຄືໂຕນີ້ ເຫັນບໍ່? ອັນນີ້ໜ້າຈະຖ່າຍຢູ່ລົດແຕ່ຢູ່ຮ່າໂນ້ຍເນາະ. ອັນນີ້ຄືເພື່ອນຜູ້ນີ້ກໍເສຍໄປແລ້ວ ປີກາຍ ເປັນອີກໜຶ່ງຄວາມສູນເສຍທີ່ເຈັບປວດທີ່ສຸດເນາະ ຄືເປັນໝູ່ສະໜິດກັນເນາະ ຮຽນ ມ.ຕົ້ນ ຮຽນ ມ.ປາຍນຳກັນ ກໍໄປຮຽນຫວຽດນຳກັນ ກັບມານຳກັນ ແລ້ວກໍສຸດທ້າຍແມ່ນລົດຊົນຕາຍເນາະ ອຸບັດຕິເຫດທາງ ແລ້ວກໍຕາຍປີກາຍ ພໍດີວັນເກີດ 2018 19 ເນາະ ພໍດີວັນທີ 13 ເດືອນ 8 ເປັນວັນເກີດຂ້ອຍ ແລ້ວກໍປະມານ 1 ໂມງກາງຄືນເນາະ 1 ໂມງຕໍ່ໄປວັນທີ 14 ນະ ກາງຄືນເດິກໆນະ ລົດຕາມຕາຍເນາະ ແຕ່ວ່າບໍ່ໄດ້ຢູ່ບ່ອນດຽວກັນເນາະ. ພໍດີມື້ວັນເກີດລາວຍັງໂທມາສະຫຼອງ ໂທມາບອກອວຍພອນວ່າ ສຸກສັນວັນເກີດເດີມຶງເດີ ຢູ່ດີມີແຮງເດີ. ມັນກໍຊິໄປກິນເຫຼົ້າກິນເບຍຄືກັນນະ ລາວເຮັດວຽກຢູ່ວຽງນະ. ສຸດທ້າຍຕອນເດິກໆມາກະມີໝູ່ໂທມາວ່າຕາຍແລ້ວເນາະ. ກະຄືຫຼັງຈາກທີ່ໝູ່ຂ້ອຍຜູ້ນີ້ຕາຍເນາະ ຂ້ອຍກໍໄດ້ຕະໜັກເຖິງຄວາມຕາຍນະ ຄືວ່າ ຄວາມຕາຍກໍຢູ່ແຄ່ເອື້ອມມືເນາະ ບໍ່ຮູ້ວ່າເຮົາຈະຕາຍມື້ໃດເນາະ. ເພາະສະນັ້ນເວລາທີ່ມີຊີວິດຢູ່ກໍຄວນເຮັດດີ ຄວນເຮັດໃຫ້ຕົວເອງມີຄວາມສຸກໄປດີກວ່າເນາະ. ຕາຍມື້ໃດກໍບໍ່ເປັນຫຍັງ ແຕ່ວ່າຂໍພຽງແຕ່ວ່າມື້ນີ້ເຮັດດີທີ່ສຸດ ແລ້ວກໍຂໍໃຫ້ຕົວເອງມີຄວາມສຸກທີ່ສຸດກໍພໍແລ້ວທຸກຄົນ. ອັນນີ້ຄືເປັນອີກໜຶ່ງບົດຮຽນທີ່ໝູ່ເສຍໄປ ແລ້ວກໍໄດ້ຂໍ້ຄິດດີໆຂຶ້ນມາເນາະ ຄືການ ການຕາຍຢູ່ແຄ່ເອື້ອມມືເນາະ. ໂອເຄ ໂອເຄ ທຸກຄົນ ມື້ນີ້ກໍເຮົາໄດ້ມາເປີດແບບຄວາມຊົງຈຳຕ່າງໆເນາະ ຂອງຂ້ອຍເນາະ ທີ່ເກັບສະສົມໄວ້ຕັ້ງແຕ່ຕອນນ້ອຍເນາະ ມາເປີດໃຫ້ທ່ານຜູ້ຊົມໄດ້ເບິ່ງກັນ ແລ້ວກໍເປັນກັນມາເບິ່ງຄືນ ມາບູລະນະຄືນຂອງຂ້ອຍຄືກັນເນາະ ເພາະວ່າຫຼາຍປີເຕີບທີ່ເຮົາບໍ່ໄດ້ເບິ່ງ ບໍ່ໄດ້ຄົ້ນເບິ່ງນະ. ໂອເຄ ຖ້າຜູ້ໃດມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃນຄລິບໜ້າເນາະ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.